ມີຫຼາຍໆຄົນບອກຈອຍວ່າ ຈອຍເຮັດຕົ້ມໄກ່ໃຫ້ກິນໃຫ້ເບິ່ງແດ່ ຢາກເຫັນຈອຍຕົ້ມໄກ່. ມື້ນີ້ກໍເລີຍຕ້ອງມາຕາມຄຳຂໍ ຄືຈອຍຈັບໄກ່ມາໂຕໜຶ່ງ ເພື່ອມາຂົ້ວ ແລ້ວກໍມາຕົ້ມໃຫ້ທຸກຄົນເບິ່ງ. ຢ່າງແລກເລີຍ ຈອຍກໍຕ້ອງເອົາໝໍ້ມາຂ້າງກ່ອນ ທີ່ຈອຍຂົ້ວໄກ່ມາໝົດລຽບຮ້ອຍ. ຕໍ່ມາຈອຍກໍເອົາໝໍ້ມາຂ້າງ ແລ້ວກໍເອົາເກືອໃສ່ ເອົາເກືອໃສ່ ແລ້ວໝາກເຜັດໃສ່ ແລ້ວກໍປະໃຫ້ໝໍ້ມັນເດືອດ. ຫຼັງຈາກນ້ຳມັນເດືອດແລ້ວ ຕໍ່ມາຈອຍກໍຄືເອົາໂຕໄກ່ໃສ່ເລີຍທຸກຄົນ. ຄືໄກ່ມັນຈອຍຂົ້ວອີ່ຫຍັງມາລຽບຮ້ອຍ ຈອຍບໍ່ໄດ້ຖ່າຍຕອນຂົ້ວໃຫ້ເບິ່ງເລີຍ ເນື່ອງຈາກວ່າມັນອາດຈະຜິດກົດຂອງໂຊຊຽວ ເພາະສະນັ້ນກໍເລີຍບໍ່ໄດ້ຖ່າຍຕອນຂົ້ວເດີ, ກໍຖ່າຍແຕ່ຕອນຂົ້ວແລ້ວຕອນຕົ້ມໃຫ້ເບິ່ງເອົາ. ຫຼັງຈາກຕົ້ມລຽບຮ້ອຍແລ້ວ ຕໍ່ມາຈອຍກໍຄືເອົາມາຕັກໃສ່ຊາມໄວ້ ເວລາມັນສຸກແລ້ວເດ້ທຸກຄົນ. ຫຼັງຈາກເຮົາຕົ້ມໄປດົນສັກພັກໜຶ່ງມັນສຸກແລ້ວ ກໍຕ້ອງຕັກເອົາໃສ່ຊາມອອກມາໄວ້ ເພື່ອມື້ອັນນີ້ມັນຈອຍຈະເຮັດຕົ້ມສະເພາະ ຈອຍຈະເຮັດແຈ່ວຈຸເອົາເດີທຸກຄົນ ສຳລັບຕົ້ມໄກ່ມື້ນີ້. ສ່ວນນ້ຳຕົ້ມໄກ່ຈອຍແມ່ນເອົາແປ້ງນົວໃສ່ຕື່ມ ຫຼັງຈາກນັ້ນແລ້ວກໍກຽມເອົາຜັກໃສ່ເດີ ເພື່ອໃສ່ນ້ຳຕົ້ມໄກ່. ຈອຍກໍຄືຈະໃສ່ເອົາໝາກແຂງໃສ່ນຳ ແລ້ວກໍຈະເອົາອັນໃບນົວ ແລ້ວກໍຈະເປັນໃບຜັກຂົມ ຫຍັງ ໃບໝາກດີດນະທຸກຄົນ ໃສ່ໃຫ້ມັນຂົມໆແບບນີ້. ຫຼັງຈາກມັນສຸກແລ້ວກໍປົງໄວ້. ຕໍ່ມາກໍຄືກຽມເຮັດແຈ່ວຈຸຊີ້ນໄກ່ເດີທຸກຄົນ. ຈອຍເຮັດແຈ່ວຕັບເດີ ຈອຍມັນຈະຈີ່ຜັກບົ່ວ ແລ້ວກໍຈີ່ໝາກເຜັດ ແລ້ວມັນສຸກແລ້ວກໍມາໃສ່ຄົກຕຳ ເອົາເກືອໃສ່ ແປ້ງນົວໃສ່ ແລ້ວກໍຕາມດ້ວຍຕັບໂຕໄກ່ເດີ ຈອຍເຮັດແຈ່ວຕັບເດີທຸກຄົນ. ຫຼັງຈາກນັ້ນແລ້ວກໍເອົາຜັກຫອມໃສ່ ຜັກຫອມຕຳລົງໄປ. ຫຼັງຈາກນັ້ນແລ້ວກໍເອົາຕຳເຂົ້າກັນອີກເທື່ອໜຶ່ງໃຫ້ມັນແຫຼກ. ຫຼັງຈາກນັ້ນແລ້ວກໍຄືຈະຕ້ອງເອົາຕັກໃສ່ຖ້ວຍ ຄືເຮັດແຈ່ວແບບງ່າຍໆເລີຍ ເຮັດແຈ່ວຕັບ ເຮັດແບບງ່າຍໆທຸກຄົນ. ຕາມດ້ວຍນ້ຳຮ້ອນ ນ້ຳແກງຫັ້ນນະ ແລ້ວກໍຄືຈະເອົາໝາກນາວໃສ່ ເອົາໝາກນາວໃສ່ໃຫ້ເພື່ອເພີ່ມໃຫ້ມັນສົ້ມເດີ ແຈ່ວຕັບນະທຸກຄົນ. ຫຼັງຈາກນັ້ນແລ້ວກໍຄົນເລີຍ ຄົນເລີຍ ເອົາບ່ວງຄົນໃຫ້ມັນເຂົ້າກັນ. ແລ້ວສຸດທ້າຍແລ້ວກໍຄືເອົາຊີ້ນໄກ່ມັນເຢັນແລ້ວກໍມາຟັກເປັນຕອນເພື່ອຈະກິນນະທຸກຄົນ. ຄືເຮົາຈະຕ້ອງຟັກໃຫ້ເປັນຕອນເປັນຕອນເດີ ເພາະວ່າຈະໄປກິນເຮົາບໍ່ໄດ້ເອົາແບບກິນແບບມັນເປັນຕອນໃຫຍ່ໆ ດຽວຈະຕ້ອງເຮັດຕອນນ້ອຍ ເວລາກິນມັນຈັ່ງຈະສະດວກສະບາຍແບບນີ້ນະ. ອັນນີ້ຄືມັນເຮັດຕາມຄຳຂໍທີ່ຫຼາຍຄົນຂໍມາເດ້ ຄັນບໍ່ຊັ້ນຄົນບໍ່ຂໍມາຫຼາຍ ຈອຍກໍບໍ່ເຮັດໃຫ້ກິນໃຫ້ເບິ່ງ ອັນສຳລັບຕົ້ມໄກ່. ຈອຍກໍແບບດົນໆໄດ້ເຮັດກິນເທື່ອໜຶ່ງສຳລັບໄກ່ ເພາະວ່າຢູ່ບ້ານເຮົາໄກ່ເປັດອີ່ຫຍັງແບບນີ້ກໍຄືຈະລ້ຽງໄວ້ກິນໂດຍສະເພາະຢູ່ແລ້ວນະ ແຕ່ວ່າກະເຫຼືອກິນຈັ່ງໄດ້ຂາຍແບບນີ້. ແຕ່ວ່າມື້ນີ້ແມ່ນຈອຍເຮັດກິນ ແມ່ນອັນຈອຍເຮັດກິນຕອນເຊົ້າເດີທຸກຄົນ. ອັນຄົນທີ່ຢູ່ທາງຫຼັງຫຼາຍຄົນຈະເປັນນ້ອງຊາຍແດ່ ແລ້ວກໍເປັນໝູ່ລາວແດ່ ນູ່ນນັ້ນ ເຂົາມາເຮັດວຽກນູ່ນນັ້ນ ແລ້ວເຂົາລຸກບ້ານມາ ເຂົາກິນເຂົ້າເຊົ້າແລ້ວ ເຂົາກຽມຈະກິນເຂົ້າສວຍ ສ່ວນຈອຍແທ້ມັນຫາກະກິນເຂົ້າເຊົ້າແບບນີ້ນະ ຈອຍກໍເລີຍຕ້ອງກິນກ່ອນລະເຂົາເດີທຸກຄົນ. ອັນນີ້ຄືເຮັດເອງກິນເອງ ກໍຄືແຊບຢູ່ເດ້ ເຮັດແບບບ້ານໆ ເຮັດແບບງ່າຍໆ ແລ້ວກໍກິນແບບງ່າຍໆ ແຊບ. ແລ້ວສຳລັບຄລິບເຮັດແນວກິນຂອງຈອຍມື້ນີ້ ກໍຄືຈະເຮັດແບບງ່າຍໆ ກິນແບບງ່າຍໆເດີທຸກຄົນ ເຮັດເອງກິນເອງ ແຊບບໍ່ແຊບກໍຄືຢ່າງທີ່ເຫັນເລີຍ. ຕົ້ມໄກ່ບ້ານມັນກໍຕ້ອງແຊບຢູ່ແລ້ວນະທຸກຄົນ ບໍ່ມີໃຫ້ເວົ້າດອກວ່າບໍ່ແຊບ ຕົ້ມໄກ່ແບບທຳມະຊາດແບບນີ້ນະ. ແລ້ວສຳລັບຜູ້ໃດມັກເບິ່ງຄລິບແບບນີ້ ກໍຢ່າລືມກົດໄລກົດແຊໃຫ້ຈອຍເດີ. ຜູ້ໃດທີ່ຢາກເຫັນຄລິບອີ່ຫຍັງ ກໍສາມາດຄອມເມັນມາໄດ້ ດຽວຈອຍຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ ອີກແບບນີ້ນະ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.